ສິ່ງທີ່ເຈົ້າອະທິບາຍ ແລະ ເທຣດໃຫ້ເບິ່ງຂ້ອຍເຂົ້າໃຈ, ແຕ່ຖ້າເຮົາທຽບໃສ່ວ່າເຮົາຈະຫາເງິນໃນການເທຣດເພື່ອສ້າງລາຍໄດ້, ຄຳຖາມຄືມັນຊິບໍ່ເສຍເວລາຫວາເນາະ? ແຕ່ຖ້າເຮົາມີເງິນຈັກໜ້ອຍກ່ອນປະມານ 1000 ໂດລາ ແລ້ວເຮົາເກັບມື້ລະ 10 ຊິບໍ່ດີກວ່າຫວາເນາະ? ອັນນີ້ເປັນແຄ່ການຕັ້ງຄຳຖາມເພື່ອຄິດໄປນຳກັນຊື່ໆເດີ, ບໍ່ໄດ້ແຊັດມາເພື່ອໂຕ້ຖຽງ. ຄວາມຈິງເຈົ້າເຮັດຢູ່ ມັນແນ່ນອນມັນມີຄວາມສ່ຽງ, ແຕ່ຂ້ອຍເຊື່ອວ່າມັນຈະບໍ່ມີວັນພາດ ຖ້າເຮົາມີສະຕິໃນການເຮັດແບບນີ້, ການຫຼິ້ນແບບນີ້ເນາະ. ໂອເຄ, ອັນນີ້ເພິ່ນກະໄດ້ເຂົ້າມາສະແດງຄວາມຄິດເຫັນໃນຄລິບທີ່ບິເລັງເກັບມື້ລະໜຶ່ງຫຼຽນເນາະທຸກຄົນເນາະ. ທີ່ຈິງເນາະ, ທີ່ຈິງແລ້ວບິເລັງກໍເທຣດເກັບມື້ລະຫຼາຍຫຼຽນເນາະ, ຄ່ອນຂ້າງວ່າສູງຢູ່ເນາະທຸກຄົນເນາະ. ແຕ່ວ່າອັນນີ້ເປັນພຽງຄອນເທັນເນາະ ທີ່ບິເລັງຢາກຈະເຮັດຄລິບເທຣດເພື່ອທີ່ໃຫ້ຄົນໃໝ່ເນາະ ທີ່ເບິ່ງ ການທີ່ເຈົ້າຈະເຂົ້າມາຫາກຳໄລມື້ລະ 10 ຫຼຽນ 20 ຫຼຽນ ແລ້ວໃຫ້ມັນເສຍເງິນມື້ລະ 10 ຫຼຽນ 20 ຫຼຽນນີ້ ມັນບໍ່ດີກວ່າທີ່ເຈົ້າຈະໄດ້ມື້ລະໜຶ່ງຫຼຽນ ແຕ່ເດືອນໜຶ່ງເຈົ້າໄດ້ຢູ່ປະມານສັກ 300,000 ກີບ ມັນຈະບໍ່ດີກວ່າບໍເນາະ? ໂດຍການຝຶກຄວາມຮູ້ ແລະ ປະສົບການຂອງເຈົ້າໄປນຳເນາະ. ການເລີ່ມຕົ້ນມື້ລະໜຶ່ງຫຼຽນບໍ່ໄດ້ໝາຍຄວາມວ່າໃຫ້ໂຕຂອງເຈົ້າເອງມາເສຍເວລາ, ແຕ່ມັນຄືການປັບປຸງ ແລະ ພັດທະນາໂຕຂອງເຈົ້າເອງ ໃຫ້ມີຄວາມຮູ້, ໃຫ້ມີປະສົບການ, ໃຫ້ມີພື້ນຖານວິໄນ ແລະ ການລົງມືເຮັດທີ່ມັນສະໝ່ຳສະເໝີເນາະ. ອັນນີ້ແຫຼະຄືຜົນລັບໃນການເກັບມື້ລະໜຶ່ງຫຼຽນເນາະ. ຖາມວ່າເສຍເວລາບໍ່? ແນ່ນອນ, ເວລາເປັນສິ່ງທີ່ເຮົາຍ້ອນກັບບໍ່ໄດ້ເນາະ ແລະ ເຮັດແບບນີ້ກໍແນ່ນອນວ່າມັນກິນເວລາ ແລະ ມັນເສຍເວລາໄປເນາະ. ສະນັ້ນ ອັນນີ້ເປັນພຽງຄອນເທັນທີ່ບິເລັງແຊໃຫ້ກັບຄົນທີ່ເປັນມືໃໝ່ເນາະ, ຄົນທີ່ບໍ່ເຄີຍເທຣດໄດ້ ໃຫ້ລອງຕັ້ງເປົ້າໝາຍຕ່ຳໆເບິ່ງກ່ອນເນາະ. ໂອເຄ, ບິເລັງເຂົ້າໃຈເນາະ ໃນການຕັ້ງຄຳຖາມເຂົ້າມາເນາະ, ແລ້ວກະບິເລັງຢາກຈະຕອບຄຳຖາມເຂົ້າມາ ເພື່ອໃຫ້ຫຼາຍໆຄົນໄດ້ທຳຄວາມເຂົ້າໃຈວ່າ ການທີ່ເຮົາມີງົບສູງ ມັນກໍຍ່ອມຈະໄດ້ປຽບເນາະ. ດັ່ງຄຳຖາມນີ້ວ່າ ການທີ່ເຮົາມີງົບ 1000 ເກັບມື້ລະ 10 ຫຼຽນ ມັນຈະບໍ່ດີກວ່າບໍ? ແນ່ນອນ, ມັນຍ່ອມດີກວ່າການເກັບມື້ລະ 10 ຫຼຽນ ເດືອນໜຶ່ງກໍ 300 ຫຼຽນເນາະ, ມັນກໍຍ່ອມຈະດີກວ່າເນາະ. ສະນັ້ນ ບິເລັງຢາກຈະໃຫ້ທຸກຄົນມາເບິ່ງເນາະ, ໃນການເທຣດຂອງບິເລັງ ຄືບິເລັງໃຊ້ຕົ້ນທຶນຄ່ອນຂ້າງວ່າສູງເນາະ, ແລ້ວບິເລັງກໍບໍ່ໄດ້ຄິດວ່າມັນຈະເປັນແບບໃດເນາະ, ເພາະວ່າເຮົາມີຄວາມຮູ້ເນາະທຸກຄົນເນາະ, ເຮົາມີຄວາມຮູ້ຢູ່ແລ້ວ ແລ້ວບິເລັງກໍບໍ່ໄດ້ຄິດວ່າ ເອີຍ ເຮົາເສຍເທົ່ານີ້ ເຮົາເສຍເວລາ ເສຍເງິນ ເສຍຫຍັງເນາະ. ແຕ່ໃນມຸມຂອງບິເລັງຄືນັກລົງທຶນ, ແນ່ນອນວ່າການລົງທຶນມີຄວາມສ່ຽງ, ການເທຣດຍ່ອມມີຊ່ວງທີ່ໄດ້ ແລະ ຍ່ອມມີຊ່ວງທີ່ເສຍເນາະ. ແລະ ໃນມື້ນີ້ບິເລັງຈະມາເທຣດໃຫ້ເບິ່ງເນາະ ໂດຍງົບທີ່ຄ່ອນຂ້າງວ່າສູງເນາະ 5000 ຫຼຽນ ທີ່ບິເລັງໃຊ້ເຂົ້າສູ່ການເທຣດໃນມື້ນີ້ ແລະ ບິເລັງຈະເກັງກຳໄລຢູ່ທີ່ປະມານສັກ 300 ຫຼຽນເນາະ ໃຫ້ເບິ່ງເນາະວ່າມັນຈະຍາກຫຼືງ່າຍ. ແນ່ນອນວ່າມັນຍ່ອມມີຄວາມສ່ຽງສູງກວ່າ ຖ້າເຮົາມີ 5000 ຫຼຽນ ເຮົາເກັບມື້ລະ 10 ຫຼຽນ ມັນຍ່ອມງ່າຍກວ່າ. ໂອເຄ, ຂອບໃຈສຳລັບຄຳຖາມນີ້ເນາະ. ສະນັ້ນດຽວເຮົາມາເບິ່ງການເທຣດຂອງເຮົານຳກັນເນາະທຸກຄົນເນາະ. ທີ່ຈິງບິເລັງກໍເທຣດເກັບຄ່ອນຂ້າງວ່າສູງເນາະ, ແຕ່ບິເລັງບໍ່ໄດ້ມາແຊໃຫ້ທຸກຄົນເຫັນ. ເພາະວ່າຫຍັງ? ການທີ່ທຸກຄົນມາເຫັນບິເລັງເທຣດເກັບສູງ, ບິເລັງເຊື່ອວ່າຫຼາຍຄົນອາດຈະມີຄວາມໂລບ, ອາດຈະຢາກເຮັດຄືກັນ ໂດຍທີ່ຄວາມຮູ້ຂອງເຮົາມັນບໍ່ເທົ່າກັນເນາະ. ບິເລັງບໍ່ໄດ້ໝາຍຄວາມວ່າຕົວເອງເກັ່ງ, ແຕ່ບິເລັງມີຄວາມໝັ້ນໃຈໃນຕົວເອງ ແລະ ເຊື່ອໝັ້ນໃນຄວາມຮູ້ຂອງຕົວເອງເທົ່ານັ້ນເສີຍໆເນາະທຸກຄົນເນາະ. ໂອເຄ, ດຽວເຮົາມາເທຣດນຳກັນເລີຍທຸກຄົນເນາະ. ມາ ຕອນນີ້ເຮົາຢູ່ໃນຕະຫຼາດຂອງ SOL ຫຼືວ່າ Solana ເນາະທຸກຄົນເນາະ. ບິເລັງຈະມັກເທຣດໃນກຣາຟນີ້ ເພາະວ່າມັນຄ່ອນຂ້າງວ່າເປັນໂຊນລາຄາທີ່ຄ່ອນຂ້າງວ່າຂຶ້ນງ່າຍ ລົງງ່າຍ ແລ້ວເປັນໂຊນລາຄາທີ່ມັນໄປຕາມທິດທາງຂອງເຮົາເນາະທຸກຄົນເນາະ. ມາ ງົບ 500 ໃນມຸມຂອງບິເລັງແມ່ນງົບ 5000 ເນາະ. ບິເລັງຈະເດີນແບບນີ້ເລີຍເນາະທຸກຄົນເນາະ. ອັນນີ້ຄືການເກັບພອດຂອງບິເລັງເນາະທຸກຄົນເນາະ. ແລ້ວບິເລັງກໍໃຊ້ເທັກນິກດຽວ ກໍຄືການເທຣດຕາມແທ່ງທຽນ ຕາມຕະຫຼາດ. ໃນກໍລະນີທີ່ເປັນເທຣນຂາຂຶ້ນ ບິເລັງກໍຈະກົດຊື້ຂຶ້ນໄປເລື້ອຍໆ. ໃນກໍລະນີທີ່ມັນເປັນເທຣນຂາລົງ ບິເລັງກໍຈະທຳການກົດຂາຍເລື້ອຍໆ. ແຕ່ໃນກໍລະນີທີ່ມັນສະຫຼັບ ບິເລັງກໍຈະສະຫຼັບຕາມມັນ ໂດຍທີ່ບໍ່ໄດ້ປ່ຽນເທັກນິກເນາະ ແລະ ບໍ່ໄດ້ໄປຟັງຄົນອື່ນວ່າ ເອີຍ ເທຣດແບບນີ້ມັນສ່ຽງມັນຫຍັງເນາະ. ຄວາມສ່ຽງແນ່ນອນວ່າເຮົາຮັບໄດ້ຢູ່ແລ້ວເນາະ ໃນມຸມຂອງບິເລັງເອງເນາະ ຄືເສຍກໍຄືເສຍ ໄດ້ກໍຄືໄດ້ເນາະ ສຳລັບໂຕຂອງບິເລັງເອງເນາະທຸກຄົນເນາະ. ມາ ອອເດີແລກເຮົາໜ້າຈະພາດໄປເນາະທຸກຄົນເນາະ. ສະນັ້ນ ອອເດີທີສອງແມ່ນເຮົາຈະໄປ 200 USDT ເນາະ. ອັນນີ້ເປັນການເທຣດຂອງບິເລັງເນາະ. ຖ້າໄດ້ກໍຄືໄດ້ ຖ້າເສຍກໍຄືເສຍເນາະ ເພາະວ່າເງິນເຮົາເປັນເງິນທີ່ເຮົານຳມາລົງທຶນຢູ່ແລ້ວເນາະທຸກຄົນເນາະ. ມາ ອອເດີນີ້ເຮົາໄປ 200 USDT ດຽວເຮົາມາເບິ່ງນຳກັນເນາະ. ຖາມວ່າຕື່ນເຕັ້ນບໍ່? ທຸກຄັ້ງທີ່ເຂົ້າເທຣດແນ່ນອນວ່າມີການຕື່ນເຕັ້ນ. ເຮົາເປັນຄົນປາສະຈາກບໍ່ໄດ້, ເຮົາມີຫົວໃຈ, ເຮົາມີວິທີຄິດເນາະທຸກຄົນເນາະ. ສະນັ້ນການຕື່ນເຕັ້ນຍ່ອມເປັນເລື່ອງທຳມະດາ. ຕອນນີ້ຕະຫຼາດ ເລີ່ມກັບມາເປັນຄູ່ ສະນັ້ນບ່າວລ້ຽງກໍຈະຕາມຄູ່ຂຶ້ນໄປເນາະທຸກຄົນເນາະ. ຄືເອົາງ່າຍໆຊະເນາະ ບ່າວລ້ຽງຈະເທຣດຕາມຮູບແບບຂອງມັນ ຖ້າມັນຂຶ້ນບ່າວລ້ຽງກໍຈະຂຶ້ນຕາມມັນ ຖ້າມັນລົງບ່າວລ້ຽງກໍຈະລົງຕາມມັນເນາະ. ຕອນນີ້ເຮົາໃຊ້ຕົ້ນທຶນຢູ່ທີ່ ດຽວບ່າວລ້ຽງຈະບວກໄປນຳເນາະ ບວກໄປນຳເນາະ ເພາະວ່າເຮົາມີການວາງແຜນກ່ອນລະ. ຕົວຢ່າງວ່າເຮົາໄປເມື່ອກີ້ 100 ເນາະ ບວກ 200 ເທົ່າກັບ 300 ລະ ຕົ້ນທຶນຂອງເຮົາ. ອໍເດີນີ້ເຮົາຈະໄປ ຖ້າເສຍປຶບ ເຮົາກໍຈະໄປຢູ່ທີ່ 400 ເນາະ ມາ 400 ດຽວເຮົາຈະລໍເທັກນິກຂອງເຮົາເນາະທຸກຄົນເນາະ. ຖ້າແທ່ງທຽນແທ່ງນີ້ເປັນແຮງຊື້ເຂົ້າມາເນາະ ນີ້ເນາະ ເປັນແທ່ງທຽນສີຂຽວເຂົ້າມາ ແມ່ນບ່າວລ້ຽງຈະທຳການກົດຂາຍລົງມາເນາະ. ແຕ່ຖ້າເປັນແທ່ງທຽນສີແດງ ແມ່ນບ່າວລ້ຽງຈະຜ່ານໄປກ່ອນເນາະ. ອັນນີ້ເປັນເທັກນິກການເທຣດຂອງບ່າວລ້ຽງເນາະ. ບ່າວລ້ຽງຈະບໍ່ໄດ້ສົນໃຈດອກຄົນອື່ນຈະມາແຊເທັກນິກແບບໃດເນາະ ແຕ່ບ່າວລ້ຽງຈະເບິ່ງ ເບິ່ງແລ້ວຖ້າມັນໄດ້ຜົນ ບ່າວລ້ຽງຈະເອົາໄປປັບໃຊ້ ແຕ່ຖ້າມັນບໍ່ໄດ້ຜົນ ບ່າວລ້ຽງກໍຈະຜ່ານໄປເນາະທຸກຄົນເນາະ. ມາເບິ່ງແທ່ງນີ້ນຳກັນເນາະທຸກຄົນເນາະ. ຖ້າວິນແທ່ງນີ້ເນາະ ເຮົາໄປ 400 ແມ່ນເຮົາຈະໄດ້ກຳໄລເທົ່າໃດວະ? ດຽວເບິ່ງກ່ອນ 400 ເນາະ ແມ່ນເຮົາຈະໄດ້ມາທີ່ 780 ນະທຸກຄົນເນາະ. ສະແດງວ່າເຮົາຈະໄດ້ກຳໄລຢູ່ທີ່ 80 ຫຼຽນນະທຸກຄົນເນາະ ອໍເດີນີ້ເນາະ. ແນ່ນອນວ່າການທີ່ເຮົາມີງົບສູງ ມັນກໍຍ່ອມໄດ້ປຽບຢູ່ແລ້ວເນາະທຸກຄົນເນາະ. ໃຫ້ທຸກຄົນເບິ່ງໃນວົງນີ້ເນາະ. ໂອເຄ ສຳລັບອໍເດີນີ້ວິນເນາະ ເຫັນບໍ່? ຄືຕອນນີ້ເຮົາມີກຳໄລຢູ່ທີ່ 80 ຫຼຽນ. ເວລາທີ່ມັນສະຫຼັບ ບ່າວລ້ຽງກໍຈະສະຫຼັບຕາມມັນເນາະ. ເວລາທີ່ມັນເປັນເທຣນ ບ່າວລ້ຽງກໍຈະຕາມເທຣນເນາະ. ໂອເຄ ດຽວບ່າວລ້ຽງຈະກັບມາເດີນຢູ່ທີ່ ເອົາກຳໄລໄປເລີຍ 80 ເນາະ. ຖ້າໄດ້ກໍເປັນກຳໄລເນາະທຸກຄົນເນາະ. ຖ້າເສຍກໍຄືເຮົາກໍເທົ່າທຶນ ແມ່ນບໍ່ເນາະ. ອັນນີ້ຄືການເທຣດຫຼັກໆຂອງບ່າວລ້ຽງເອງເນາະ ທີ່ບ່າວລ້ຽງບໍ່ເຄີຍແຊໃຫ້ກັບທຸກຄົນເຫັນເນາະ ເພາະວ່າບ່າວລ້ຽງຢ້ານທຸກຄົນໂລບເນາະ ຢ້ານທຸກຄົນເຮັດຕາມເນາະ. ບ່າວລ້ຽງຈະຢຸດກ່ອນໃນຈັງຫວະນີ້ ເພາະວ່າມັນສະຫຼັບມາຫຼາຍແທ່ງ ມັນມີໂອກາດທີ່ຈະເປັນແຮງຊື້ເຂົ້າມາ. ສະນັ້ນ ອໍເດີທີ່ຜ່ານໄດ້ ບ່າວລ້ຽງກໍຈະຜ່ານ ອໍເດີທີ່ໄປໄດ້ ບ່າວລ້ຽງກໍຈະໄປເນາະ ເຫັນບໍ່? ຄືເຮົາເທຣດໄປນຳ ເຮົາຈະຄຳນວນເງິນຂອງເຮົາໄປນຳ. ຕອນນີ້ເຮົາບໍ່ໄດ້ໃຊ້ຕົ້ນທຶນ ເຮົາຈະກັບມາທີ່ສູນເນາະທຸກຄົນເນາະ. ເຮົາຈະບວກໆໄປນຳເນາະ. ບ່າວລ້ຽງຈະບໍ່ໄດ້ແບບ all in ຄືຄົນອື່ນເນາະທຸກຄົນເນາະ. ຄືຄົນອື່ນເຂົາເຈົ້າຈະ all in ເນາະ ແຕ່ວ່າໂດຍລວມຄວາມຮູ້ຄວາມສາມາດຂອງໃຜ ກໍເຫັນຫຼາຍໆຄົນ all in ມັນກໍໄດ້ຜົນເນາະ ມັນກໍໄດ້ເງິນເນາະ. ແຕ່ສຳລັບບ່າວລ້ຽງກໍຄືສະໄຕນີ້ເນາະທຸກຄົນເນາະ. ບ່າວລ້ຽງເທຣດບໍ່ເກັ່ງ ແຕ່ເນັ້ນການບໍລິຫານເງິນເນາະ. ບາງຄົນເຂົາເຈົ້າເທຣດເກັ່ງ ເຂົາເຈົ້າກໍເນັ້ນການ all in. ສະນັ້ນ ອັນນີ້ເປັນຮູບແບບການເທຣດຂອງເຮົາ ອັນນີ້ເປັນພອດຊິງຂອງເຮົາເນາະທຸກຄົນເນາະ ພອດທີ່ທຳກຳໄລຕໍ່ມື້ເນາະ. ແຕ່ຄອນເທັນທີ່ບ່າວລ້ຽງໂຊໄປກໍຄືເປັນການສະແດງຄອນເທັນ ສະແດງໃຫ້ທຸກຄົນເຫັນວ່າການເກັບມື້ລະ 1 ຫຼຽນນັ້ນ ທຸກຄົນນັ້ນສາມາດເຮັດໄດ້ ແຕ່ທຸກຄົນຕ້ອງຢຸດໃຫ້ມັນໄດ້ພ້ອມ ແມ່ນບໍ່ເນາະ? ຕອນນີ້ເຮົາຈະຜ່ານ ຢູ່ໃນຊ່ວງຂອງການຜ່ານ ແລ້ວຊ່ວງໃນການລໍເບິ່ງຕະຫຼາດ ເພາະນີ້ເປັນການເທຣດສົດໆ ໃຫ້ກັບທຸກຄົນເບິ່ງໄປນຳກັນເນາະ. ຕອນນີ້ຕະຫຼາດກໍກຳລັງຂຶ້ນ ກຳລັງລົງ ກຳລັງຂຶ້ນ ກຳລັງລົງເນາະ ຕະຫຼາດຕົວຈິງຂອງມັນເນາະ. ແຕ່ວ່າເຮົາບໍ່ໄດ້ສົນໃຈເນາະທຸກຄົນເນາະ ເຮົາບໍ່ໄດ້ສົນໃຈວ່າມັນຈະຂຶ້ນຫຼືລົງ ແຕ່ເຮົາສົນໃຈທີ່ເທັກນິກຂອງເຮົາວ່າ ເອີຍ ຕອນໃດຈະຮອດຈັງຫວະນີ້ ແລ້ວໄດ້ເທັກນິກປຸບ ເຮົາກໍຈະທຳການເຂົ້າ. ເຫັນບໍ່? ຖ້າແທ່ງນີ້ເປັນແທ່ງແດງ ແມ່ນບ່າວລ້ຽງຈະກົດຊື້ຂຶ້ນໄປເນາະ. ແທ່ງປັດຈຸບັນນີ້ເປັນແທ່ງໃດເນາະ ໃຫ້ທຸກຄົນເບິ່ງເນາະ. ນີ້ເນາະ ແທ່ງປັດຈຸບັນເນາະທຸກຄົນເນາະ. ເຫັນບໍ່? ທີ່ມາກໄວ້ນີ້ເປັນແທ່ງແດງ ແມ່ນມາກຂຽວແດງ ຂຽວແດງນີ້ເນາະ ຫຼືວ່າເອີ້ນວ່າເປັນແທ່ງທຽນທີ່ມີແຮງຊື້ແຮງຂາຍເຂົ້າມານັ້ນເອງເນາະທຸກຄົນເນາະ. ໂອເຄ ຈັງຫວະນີ້ຊື້ຂຶ້ນໄປເລີຍທຸກຄົນເນາະ ເຮົາຊື້ຂຶ້ນໄປເລີຍເນາະ. ມາ ດຽວມາລໍເບິ່ງນຳກັນເນາະທຸກຄົນ ວ່າມັນຈະຂຶ້ນໄປໄດ້ບໍ່ເນາະ. ຖ້າຂຶ້ນບໍ່ໄດ້ເນາະ ເຮົາກໍຈະຄູນເງິນຂຶ້ນໄປເນາະ. ຈາກເມື່ອກີ້ເຮົາໄປ 80 ແມ່ນບໍ່? 80 ເນາະທຸກຄົນເນາະ ເຮົາໄປ 80. ຈັງຫວະຕໍ່ມາເນາະ ເຮົາກໍຂຽນໄປເລີຍວ່າເຮົາໄປ 80 ລະຕອນນີ້ເນາະ ເພື່ອບໍ່ໃຫ້ຕົວເອງລືມເນາະ. ເຮົາເທຣດຢູ່ໃນ iPad ມັນຈະບໍ່ຄ່ອຍເຫັນອັນນັ້ນປານໃດເນາະ. ຂຶ້ນໄດ້ບໍ່? ອຶບ ໄດ້ ໄດ້ ບໍ່ໄດ້ເນາະ ເທຣດບໍ່ຂຶ້ນເນາະທຸກຄົນເນາະ. ໂອເຄ ເຮົາໄປ 80 ແມ່ນບໍ່ເມື່ອກີ້? ຈັງຫວະນີ້ແມ່ນເຮົາຈະໄປຢູ່ທີ່ 80 ຄູນ 2 ເທົ່າກັບເທົ່າໃດ? 160 ເນາະ. ໂອເຄ 160 ຈັງຫວະນີ້ 160 ເນາະ. ຖ້າແທ່ງທຽນແທ່ງນີ້ເປັນແທ່ງຂຽວເນາະ ເບັງຈະທຳການກົດຊື້ຂຶ້ນໄປເນາະທຸກຄົນເນາະ. ແຕ່ຖ້າເປັນແທ່ງແດງແມ່ນເບັງຈະຜ່ານໄປກ່ອນ ຂຽວບໍ່? ບໍ່ຂຽວ ຜ່ານໄປເນາະທຸກຄົນເນາະ. ເຮົາກໍລໍ ອັນນີ້ຄືການເທຣດເນາະ. ບິນເລັງຈະເຮັດເປັນຄລິບຍາວໆໃຫ້ທຸກຄົນເບິ່ງເລີຍວ່າ ຈັງຫວະທີ່ບິນເລັງລໍມັນດົນນານສ່ຳໃດເນາະ ແລະມັນໄດ້ຖ້າດົນສ່ຳໃດເນາະທຸກຄົນເນາະ. ມາ ຖ້າໄປນຳກັນເນາະ ເບິ່ງໄປນຳກັນເນາະ. ໃຜທີ່ບໍ່ຢາກເບິ່ງຕອນທີ່ບິນເລັງລໍ ກໍສາມາດເລື່ອນຄລິບໄປເບິ່ງຕອນທີ່ບິນເລັງເຂົ້າອໍເດີເລີຍທຸກຄົນເນາະ. ເພາະວ່າບິນເລັງຈະບໍ່ຕັດ ບິນເລັງຈະໃຫ້ທຸກຄົນເບິ່ງວ່າຄວາມອົດທົນ ຄວາມພະຍາຍາມ ຄວາມມີວິໄນຂອງເຮົາເນີ້ຍ ມັນໜ້ອຍຫຼືຫຼາຍສ່ຳໃດເນາະທຸກຄົນເນາະ. ໂອເຄ ຈັງຫວະນີ້ເນາະທຸກຄົນເນາະ ເອີ້ນວ່າເລີ່ມທີ່ຈະເປັນເທຣນຂາຂຶ້ນ ເລີ່ມທີ່ຈະກໍ່ໂຕເນາະ. ບິນເລັງເຄີຍບອກວ່າຖ້າ ໂອ້ ລົງມາອີກເນາະ. ໂອເຄ ລົງມາແບບນີ້ເນາະ ບິນເລັງຈະກົດບາຍຕັ້ງແຕ່ 10 ປາຍວິນາທີເລີຍເນາະ. ຖ້າເປັນແທ່ງສີແດງແບບນີ້ເນາະທຸກຄົນເນາະ ມີໂອກາດທີ່ຕະຫຼາດຈະສະຫຼັບ ເພາະວ່າເຮົາເຫັນມື້ກີ້ເນາະ ເປັນແທ່ງຂຽວເນາະ. ໂອເຄເນາະ ຈັງຫວະນີ້ເນາະທຸກຄົນເນາະ ຕະຫຼາດເປັນແທ່ງທຽນສີຂຽວເນາະ. ສະນັ້ນບາງເທື່ອມັນອາດຈະຂຶ້ນມາເປັນລັກສະນະດຽວກັນ ເຊັ່ນ ໃນກໍລະນີທີ່ມັນເປັນຄືເຫຼັກຕະປູນີ້ເນາະທຸກຄົນເນາະ ຄືເຫຼັກຕະປູນີ້ເນາະ. ແລ້ວໃນກໍລະນີທີ່ມັນລົງມາແບບນີ້ ມັນອາດຈະຂຶ້ນໄປພັກໂຕເນາະ ແຕ່ວ່າບໍ່ຂຶ້ນເນາະທຸກຄົນເນາະ ແທ່ງນີ້ເນາະ. ເຮົາມາເບິ່ງກ່ອນວ່າເຮົາບໍລິຫານເງິນໄປເທົ່າໃດລະເນາະ. ຕອນນີ້ແມ່ນເຮົາໄປ 80 ບວກ 160 ບວກໃຫ້ກັບ ຕອນນີ້ເທົ່າກັບເທົ່າໃດແລ້ວ? ເທົ່າກັບ 240. ເອື້ອຍຈະໄປອໍເດີນີ້ 500 ເລີຍທຸກຄົນເນາະ. ມາ 80 ບວກ 160 ບວກ 500 ມາ ໜຶ່ງ ສອງ ສາມ ສີ່ ຫ້າ ໂອເຄ ບາຍບາດໜຶ່ງເນາະ ບາຍບາດໜຶ່ງເນາະທຸກຄົນເນາະ. ມາລຸ້ນເບິ່ງນຳກັນວ່າອໍເດີນີ້ຈະຂຶ້ນໄປໄດ້ບໍ່ເນາະທຸກຄົນເນາະ. ອັນນີ້ຄືການເທຣດຂອງບິນເລັງເອງເນາະທຸກຄົນເນາະ ຄືລຸ້ນເບິ່ງນຳກັນເນາະທຸກຄົນເນາະ ໃນຈັງຫວະນີ້ເນາະ. ອໍເດີນີ້ເປັນອໍເດີທີ່ເຮົາໄປສູງຫຼາຍທຸກຄົນເນາະ. ໂອເຄ ຂຶ້ນໄປຍາວໆ ໂອເຄ ສວຍ ສວຍເລີຍທຸກຄົນ ຈັງຫວະນີ້ງາມເລີຍ. ຢ່າເດີ ຢ່າເດີ ຢ່າ ຢ່າ ໂອເຄ ຕອນນີ້ເຮົາກຳໄລ 315 USDT ເນາະ. ການເທຣດຂອງເຮົາມື້ນີ້ ວິນອໍເດີທີສາມນະທຸກຄົນເນາະ. ເນາະ ເຫັນບໍ່? ມັນຍັງຄົງຂຶ້ນຕໍ່ໄປທຸກຄົນ ມັນຍັງຄົງຂຶ້ນຕໍ່ໄປ ເຫັນບໍ່ນີ້ເນາະ ຍັງຄົງຂຶ້ນຕໍ່ໄປ. ເພາະວ່າອັນນີ້ແຫຼະຄືການເທຣດເນາະທຸກຄົນເນາະ ຄືການເທຣດ ອັນນີ້ແຫຼະຄືການເທຣດເນາະທຸກຄົນເນາະ. ນີ້ເຫັນບໍ່? ມັນກໍຍັງຄົງຂຶ້ນຕໍ່ໄປ ຂຶ້ນຕໍ່ໄປເລື້ອຍໆເນາະ. ຖ້າເຮົາໄປອີກ ເຮົາກໍຍັງຄົງຈະຕາມຕະຫຼາດໄປເນາະທຸກຄົນເນາະ. ສະນັ້ນສຳລັບຄລິບນີ້ກໍເປັນຄລິບທີ່ບິນເລັງໃຫ້ຂໍ້ຄິດກັບທຸກຄົນວ່າ ບິນເລັງບໍ່ໄດ້ເທຣດສະເພາະຫຼັກການດຽວເນາະ. ບິນເລັງຈະມີໂຕທີ່ບິນເລັງເກັບ 1 ຫຼຽນນັ້ນ ເປັນພຽງຄອນເທັນທີ່ສະແດງໃຫ້ທຸກຄົນເຫັນວ່າ ມືໃໝ່ເຫັນວ່າ ການທີ່ເຮົາເຂົ້າມາໃນວົງການການເທຣດເນາະ ສິ່ງເລີ່ມຕົ້ນທີ່ເຮົາຕ້ອງມີຄືການເກັບມື້ລະ 1 ຫຼຽນ. ເພາະຫຍັງ? ການເກັບມື້ລະ 1 ຫຼຽນນັ້ນບໍ່ໄດ້ເຮັດໃຫ້ເຈົ້າຕິດລົບ ແຕ່ເຮັດໃຫ້ເຈົ້າບວກມື້ລະ 1 ຫຼຽນເນາະ. 100 ມື້ເຈົ້າກໍບວກ 100 ຫຼຽນ, 200 ມື້ເຈົ້າກໍບວກ 200 ຫຼຽນເນາະ. ແລ້ວຮອດມື້ນັ້ນ ໃນມື້ທີ່ເຈົ້າມີງົບ 300 ຫຼຽນ ແລ້ວເຈົ້າສາມາດທີ່ຈະປັບຕົ້ນທຶນຂອງເຈົ້າຂຶ້ນໄປເປັນມື້ລະ 3 ຫຼຽນເນາະ. ເກັບຂຶ້ນໄປ ຂຶ້ນໄປ 3 ຫຼຽນ ເດືອນໜຶ່ງເທົ່າໃດທຸກຄົນ? ມື້ລະ 3 ຄູນ 30 ເນາະ 90 ເຫັນບໍ່? ໃນປີໜ້າເຈົ້າກໍເກັບຂຶ້ນໄປເນາະ ເດືອນໜຶ່ງ 90 ຫຼຽນ. ຕົວຢ່າງວ່າຄູນໃຫ້ກັບ 12 ເດືອນ ເຈົ້າໄດ້ 1800 ບວກໃສ່ຕົ້ນທຶນຂອງເຈົ້າໂດຍທີ່ບໍ່ຕ້ອງຖອນເນາະ ບວກໃສ່ຕົ້ນທຶນຂອງເຈົ້າ 300 ເຫັນບໍ່? ເປັນ 1000 ປາຍ. ເຈົ້າກໍບວກມາເກັບມື້ລະ 10 ຫຼຽນບັດນີ້. ມື້ລະ 10 ຫຼຽນມາຄູນ 30 ມື້ 30 ມື້ເທົ່າກັບ 300 ມາຄູນ 12 ເດືອນ ເທົ່າກັບ 3600 ເຫັນບໍ່? ງົບມັນຈະທະວີຄູນຂຶ້ນ ທະວີຄູນຂຶ້ນ. ການຫາເງິນບໍ່ໄດ້ມີໃຜດອກລວຍຈາກມື້ດຽວ ສອງມື້ ເປັນໄປບໍ່ໄດ້. ທຸກຢ່າງຕ້ອງເລີ່ມຈາກ 1 ປີ 2 ປີຂຶ້ນໄປ. ອັນນີ້ຄືການຫາເງິນທີ່ແທ້ຈິງເນາະ ໂດຍທີ່ເຈົ້າຈະມີຄວາມຮູ້ແທ້ ມີປະສົບການແທ້ ມີຫຼັກການແທ້ໆ ບໍ່ແມ່ນມາຫາແບບມົ້ວຊົ່ວເນາະທຸກຄົນເນາະ. ໂອເຄເນາະ ສຳລັບເລັງກໍຂໍບອກທຸກຄົນອີກເທື່ອໜຶ່ງວ່າການລົງທຶນມີຄວາມສ່ຽງ ແລະ ມື້ນີ້ເລັງກຳໄລຢູ່ທີ່ 315 ຫຼຽນເນາະ ຖ້າໄປຂາຍຢູ່ໃນ Binance ເນາະທຸກຄົນເນາະ. ມາ Binance ໃຫ້ກັບທຸກຄົນເບິ່ງເນາະ ຖ້າເຮົາໄປຂາຍຢູ່ໃນ Binance ສຳລັບມື້ນີ້ເນາະທຸກຄົນເນາະ. ເນັດຊ້າແທ້. ມາເນາະ ຖ້າເຮົາໄປຂາຍໃນ Binance ເຮົາຈະເຫັນໄດ້ເລີຍວ່າ 21,438 ເບິ່ງຢູ່ Binance ເນາະທຸກຄົນເນາະ 21,438 ເຮົາກໍເອົາ 315 ມາຄູນກັບ 21,418 ມື້ນີ້ເລ່ງໄດ້ 6 ລ້ານປາຍເນາະທຸກຄົນເນາະ. ອັນນີ້ຄືການເທຣດເນາະ ການເທຣດໄມ່ໄດ້ມີເສຍເນາະ ງົບທີ່ເລ່ງນຳມາໃຊ້ກໍເປັນຕົ້ນທຶນຂອງຕົວເອງເນາະທຸກຄົນ. ສະນັ້ນເທຣດໄດ້ກໍເປັນເງິນຂອງເລ່ງ ເທຣດເສຍກໍເປັນເງິນຂອງເລ່ງເອງເນາະທຸກຄົນເນາະ. ສະນັ້ນເນາະ ຫຼາຍຄົນກໍໄດ້ເຫັນເຖິງຄວາມເປັນຈິງໃນການເທຣດສຳລັບມື້ນີ້ເນາະ ເລ່ງອະທິບາຍຄ່ອນຂ້າງວ່າລະອຽດ ຄ່ອນຂ້າງວ່າຊັດເຈນສຳລັບມືໃໝ່ ຫຼືວ່າຄົນທີ່ເຂົ້າມາເທຣດແລ້ວ ທຸກຄົນຈະເຫັນໄດ້ຊັດເຈນວ່າ ຖ້າເຮົາມີງົບຫຼາຍ ເຮົາຢ່າໄປເດີນແບບຫຼາຍ ເຮົາຕ້ອງເອົາປະສົບການເກັບໄປສະສົມໄປ ມື້ລະໜ້ອຍ ມື້ລະໜ້ອຍ ມື້ລະໜ້ອຍ. ເຊັ່ນວ່າຈະມີງົບ 1,000 ຫຼຽນ ຈະເກັບມື້ລະ 10 ຫຼຽນ ເດືອນໜຶ່ງຈະໄດ້ 300 ຫຼຽນ 300 ຫຼຽນກໍຕົກຢູ່ເທົ່າໃດ? ເມື່ອກີ້ເຮົາຄູນເມື່ອກີ້ນີ້ເນາະ ຕົກຢູ່ເທົ່າໃດ? 6 ລ້ານປາຍນະ ເດືອນໜຶ່ງເຈົ້າໄດ້ 6 ລ້ານປາຍ ເຈົ້າກໍເຮັດປະມານປີໜຶ່ງດູເນາະ ມື້ລະ 10 ຫຼຽນນະ ເກັບຈັກປີໜຶ່ງໃຫ້ມັນສະໝ່ຳສະເໝີເນາະ. ເຊັ່ນວ່າເຈົ້າເກັບມື້ໜຶ່ງ 300 ຫຼຽນ ໂອເຄ ມາຈະຄູນໃຫ້ເບິ່ງເນາະ 300 ຫຼຽນຄູນໃຫ້ກັບ 12 ເດືອນນີ້ ເຈົ້າເຮັດ 1 ປີສະໝ່ຳສະເໝີນີ້ໄດ້ຢູ່ 3,600 ເນາະ 3,600 ນີ້ຈະມາຄູນໃຫ້ກັບເລດເງິນ 21,418 ເຈົ້າກໍໄດ້ປີໜຶ່ງ 70 ປາຍລ້ານເນາະທຸກຄົນເນາະ. ແລ້ວມື້ນັ້ນງົບເຈົ້າຂຶ້ນໄປ 3,600 ບວກໃສ່ກັບຕົ້ນທຶນເນາະ 1,000 ໂອເຄເນາະ ເທົ່າກັບ 4,600. ອັນນີ້ແຫຼະຄືການລົງທຶນເນາະທຸກຄົນເນາະ. ສະນັ້ນເງິນທີ່ລົງທຶນຕ້ອງເປັນເງິນເຢັນ ເງິນທີ່ບໍ່ໄດ້ໄປໃຊ້ຈ່າຍໃນຊີວິດປະຈຳວັນ. ສະນັ້ນເງິນນີ້ເຮົາຈະບໍ່ຖອນເລີຍເນາະທຸກຄົນເນາະ ຄືເລ່ງຈະບໍ່ໄດ້ຖອນເລີຍເນາະ. ຖອນກໍຈະຖອນທ້າຍເດືອນ ກຳໄລມາຖອນ ກຳໄລມາຖອນ ເພາະເລ່ງຈະລົງທຶນໃນປະລິມານນີ້ ມັນພໍຄວນກັບຕົວເອງລະ. ເອົາ ຕົວຢ່າງວ່າ ບັດນີ້ເນາະ 4,600 ເຈົ້າກໍຫຍັບຂຶ້ນມາເກັບມື້ລະ 40 ຫຼຽນບັດນີ້ເນາະ. ປີໜ້າເຈົ້າກໍເກັບມື້ລະ 40 ຫຼຽນ ມາຄູນໃຫ້ກັບ 30 ເທົ່າກັບເດືອນໜຶ່ງ 1,200 1,200 ມາຄູນໃຫ້ກັບເງິນກີບເທົ່າໃດ? ເດືອນໜຶ່ງ 25 ລ້ານ. ບັດນີ້ 1,200 ມາຄູນໃຫ້ກັບ 1 ປີ 12 ເດືອນ ເຫັນບໍ່? ຈະໄດ້ 14,000. ອັນນີ້ຄືການເທຣດເນາະທຸກຄົນເນາະ. ມັນບໍ່ແມ່ນການຂາຍຝັນອີ່ຫຍັງ ມັນເປັນໄປຕາມຫຼັກການທີ່ເລີ່ມຕົ້ນຈາກເລັກໆນ້ອຍໆໄປເນາະ. ບໍ່ໄດ້ໝາຍຄວາມວ່າໃຫ້ພວກເຈົ້ານີ້ມາເທຣດແບບ all in all in all in ເພື່ອຈະລວຍມື້ດຽວ. ໂອ້ຍ ເຮັດຍາກທຸກຄົນແບບນັ້ນເນາະ. ເລ່ງກໍຍັງເຮັດບໍ່ໄດ້. ເລ່ງຢູ່ມານີ້ 6 ປີ ປີທີ 6 ແລ້ວ ເກືອບເຂົ້າປີທີ 7 ເນາະ. ຈັກໜ້ອຍກໍຈະກ້າວເຂົ້າປີທີ 7 ເນາະ. ເລ່ງຍັງບໍ່ເຫັນຈະລວຍປານນີ້ເນາະທຸກຄົນເນາະ. ເລ່ງກໍຍັງເກັບມື້ລະ 300 ຫຼຽນ ມື້ລະ 400 ຫຼຽນເນາະທຸກຄົນເນາະ. ເຫັນບໍ່ເນາະ? ສະນັ້ນທຸກຄົນທີ່ເຂົ້າມາໃໝ່ 1 ເດືອນ 2 ເດືອນ 3 ເດືອນນີ້ ທຸກຄົນຕ້ອງເລີ່ມຈາກການເຮັດແບບເລ່ງເຮັດກ່ອນເນາະ. ເກັບມື້ລະ 1 ຫຼຽນຂຶ້ນໄປເນາະ ແລ້ວຫຍັບເປົ້າໝາຍຂຶ້ນໄປ ຫຍັບເປົ້າໝາຍຂຶ້ນໄປ ຂຶ້ນໄປເນາະ. ເລ່ງກໍສາມາດສ້າງລາຍຮັບໄດ້ກັບມັນ ຄືທຸກຄົນເຫັນນີ້ແຫຼະ. ມື້ນີ້ກໍໄດ້ເທົ່ານີ້ ມື້ອື່ນກໍຈະເອົາປະມານນີ້ຄືເກົ່າເນາະທຸກຄົນເນາະ. ໂອເຄ ສຳລັບຄລິບນີ້ກໍປະມານນີ້ເນາະທຸກຄົນເນາະ. ຢ້ຳວ່າການລົງທຶນມີຄວາມສ່ຽງເດີທຸກຄົນເດີ. ໃຜບໍ່ມີຄວາມຮູ້ຫ້າມລົງທຶນເດັດຂາດທຸກຄົນ ເພາະວ່າຄັນຈະລົງທຶນນີ້ ຈະອາດຈະມີໂອກາດໝົດໂຕໄດ້ ຖ້າເຈົ້າບໍ່ມີຄວາມຮູ້ເນາະທຸກຄົນເນາະ. ແມ່ນຢູ່ວ່າມັນຫາເງິນງ່າຍ ແຕ່ເຈົ້າຕ້ອງມີຄວາມຮູ້ແທ້ເນາະ. ໂອເຄ ສຳລັບຄລິບນີ້ກໍປະມານນີ້ເດີທຸກຄົນເດີ.